ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວກໍໄດ້ປາດຸກນາມາຫຼາຍເຕີບກັບປາຄໍ່ນຳອີກ. ພໍດີພໍ່ຕູ້ເພິ່ນດູດໜອງປາເນາະ ໄດ້ໝາກຫຼາຍໆ ເພິ່ນກໍເລີຍແບ່ງໃຫ້ແມ່ແກ້ວມາກິນນຳ. ສຳລັບປາດຸກກັບປາຄໍ່ທີ່ໄດ້ມາມື້ນີ້ເນາະ ກໍໄດ້ມາອ່າວຫຼາຍ, ເພາະສະນັ້ນແມ່ແກ້ວກໍຈະແບ່ງເອົາສ່ວນໜຶ່ງນຳມາປີ້ງ ເພາະວ່າຄຶດຢາກປີ້ງກິນກັບແຈ່ວໝາກແຂ່ນຫອມໆ ຊັ້ນເດ. ແລະອີກສ່ວນໜຶ່ງກໍຈະເກັບໄວ້ເຮັດກິນຢູ່ຫຼາຍເມນູເນາະ ເພາະວ່າປາດຸກກັບປາຄໍ່ນີ້ກໍເຮັດໄດ້ຢູ່ຫຼາຍເມນູ ບໍ່ວ່າຈະເຮັດເມນູໃດກໍແຊບທຸກເມນູເລີຍ. ສະເພາະກໍແມ່ນປາດຸກຫັ້ນແຫຼະເນາະ ບໍ່ວ່າຈະນຳໄປເຮັດຕົ້ມປົ່ນ ຫຼືນຳໄປເຮັດເອາະເຮັດອ່ອມແບບນີ້ກໍແຊບທຸກຢ່າງເລີຍ ຫຼືວ່າເອົາໄປເຮັດເຂົ້າປຸ້ນນ້ຳປົ່ນແບບນີ້ຫັ້ນເນາະ ກໍຍົກໂປ້ແຖມກ້ອຍເລີຍແຫຼະ ນ້ຳເຂົ້າປຸ້ນນ້ຳປົ່ນປາດຸກຫັ້ນນະ. ບາງຄົນກໍຈະມັກນຳໄປປີ້ງ ແລ້ວກໍເອົາໄປເຮັດລາບເນາະ ແບບນັ້ນກໍແຊບຄືກັນ. ອັນທີ່ຈິງແມ່ແກ້ວກໍຄຶດຢາກຢູ່ໃດ໋ ລາບປາດຸກຫັ້ນນະ ແຕ່ຂັ້ນຕອນໃນການເຮັດມັນອ້າວຫຍຸ້ງຍາກແດ່ ມື້ນີ້ກໍບໍ່ຄ່ອຍມີເວລາຫຼາຍເນາະ. ເອົາໄວ້ມື້ໃດວ່າງໆກ່ອນ ຊິຊອກຜັກກັບແບບເດັດໆ ພວກຜັກກະເດົາ ພວກຜັກຫຍັງແບບນີ້ ໝາກລິນໝອກລິນໄມ້ ແລ້ວກໍຊິມາເຮັດລາບປາດຸກນີ້ແຫຼະ ກິນກັບເນາະ. ສ່ວນມື້ນີ້ຫັ້ນເອົາເມນູປີ້ງປາໄປກ່ອນຊະ ໄລຍະທີ່ລໍຖ້າປີ້ງປາສຸກເນາະ. ເພື່ອບໍ່ເປັນການເສຍເວລາ ແມ່ແກ້ວກໍຈະນຳເອົາໝາກເຜັດມາຮອຍ ເພື່ອຈະກຽມໄປຈີ່. ສ່ວນມື້ນີ້ຫັ້ນແມ່ແກ້ວກໍຈະເຮັດແຈ່ວໝາກເຜັດແຫ້ງໃສ່ກັບໝາກແຂ່ນ. ຈັກເປັນຫຍັງບຸ ຊ່ວງນີ້ຄຶດຢາກກິນແຕ່ເມນູບ້ານໆ ເມນູເກົ່າໆ ທີ່ວ່າເຄີຍກິນມາຕັ້ງແຕ່ເລັກແຕ່ນ້ອຍຫັ້ນນະ. ໂດຍສະເພາະຫັ້ນຈຳພວກເຄື່ອງຊ້ອນ ແມ່ແກ້ວຫັ້ນໄປເລາະສອງສາມມື້ແຫຼະ ແຕ່ວ່າບໍ່ໄດ້ມາກິນຊ້ຳເນາະ. ຈຳພວກເຄື່ອງຊ້ອນທີ່ວ່າປູປານ້ອຍໆ ແລ້ວກໍອີແມງອີໜ້ຽວ ແມງປ່ອງແຂນ ແມງຕັບເຕົ່າ ຈຳພວກແບບນັ້ນຫັ້ນນະ. ແມ່ແກ້ວຫັ້ນຄຶດຢາກຫອມໆຢູ່ຊະ ຫຼືວ່າຈຳພວກປາອີດ ກຸ້ງນ້ອຍ ຂຽດນ້ອຍແບບນີ້ຫັ້ນນະ ຄຶດຢາກເອົາແທ້ເອົາວ່າ. ຄັນຢູ່ທາງວັງວຽງຫັ້ນຄືພໍຊິມີຢູ່ເນາະ ອາຫານຈຳພວກແບບນີ້ຫັ້ນນະ ເພາະວ່າຊ່ວງຫຼັງໆຫັ້ນແມ່ແກ້ວຫັ້ນມັກໄປວັງວຽງ ສ່ວນຫຼາຍກໍໄດ້ຢູ່ແຕ່ທາງພຸ້ນຫັ້ນແຫຼະມາກິນຫັ້ນນະ. ແຕ່ວ່າຊ່ວງນີ້ຫັ້ນບໍ່ຄ່ອຍໄດ້ໄປເລີຍ. ຫຼັງຈາກທີ່ປີ້ງປາສຸກແລ້ວເນາະ ແມ່ແກ້ວກໍຈະມາກຽມຕຳແຈ່ວຕໍ່ໄດ້ບາດນີ້. ສຳລັບການເຮັດແຈ່ວໝາກແຂ່ນເນາະ ກໍຈະງ່າຍໆ. ກ່ອນອື່ນເຮົາກໍນຳເອົາເຄື່ອງຫອມທຸກຢ່າງຫັ້ນແຫຼະລົງໄປປີ້ງໄຟກ່ອນ. ກໍຈະນຳເອົາໝາກເຜັດ ແລ້ວກໍຫອມບົ່ວ ນຳເອົາໄປປີ້ງ ຫຼືວ່າໄປຈີ່ໄຟໃຫ້ສຸກກ່ອນເນາະ. ສຳລັບຫອມບົ່ວນີ້ກໍນຳໄປປີ້ງໃຫ້ມັນຫອມໆ ແລ້ວຈຶ່ງຄ່ອຍເອົາມາຕຳໃສ່ ມັນຈຶ່ງມີຄວາມແຊບດີ. ໝາກເຜັດເນາະ ກໍຈະເປັນໝາກເຜັດແຫ້ງແບບນີ້ຫັ້ນແຫຼະ ເວລາມາຕຳໃສ່ແຈ່ວໝາກແຂ່ນ ມັນຈຶ່ງຫອມຄັກເຂົ້າກັນ. ສຳລັບການເຮັດແຈ່ວໝາກແຂ່ນເນາະ ເຄື່ອງປຸງກໍຈະບໍ່ມີຫຍັງຫຼາຍ ກໍຈະມີແຕ່ເກືອກັບແປ້ງນົວ. ຕຳໝາກເຜັດໃຫ້ແຫຼກ ແລ້ວກໍຕາມດ້ວຍການໃສ່ຫອມບົ່ວ ຫອມປ້ອມລົງໄປ. ຕຳເຄື່ອງທຸກຢ່າງໃຫ້ແຫຼກດີໆ ແລ້ວກໍຕາມດ້ວຍການຊິດນ້ຳປາລົງໄປອີກໜ້ອຍໜຶ່ງ. ສ່ຳນີ້ກໍຖືວ່າເປັນອັນສຳເລັດແລ້ວເນາະ. ສຳລັບແຈ່ວໝາກແຂ່ນເນາະ ລົດຊາດກໍຈະມີຄວາມເຜັດ ຄວາມຫອມ ແລ້ວກໍຄວາມຫຶ່ນໄປນຳພ້ອມໆກັນເລີຍ. ເວລາເຮົານຳມາກິນກັບເຂົ້າໜຽວຮ້ອນໆ ຫຼືວ່ານຳມາກິນກັບປີ້ງປາແບບນີ້ຫັ້ນນະເນາະ ຖືວ່າເຂົ້າກັນສຸດໆເລີຍແຫຼະ. ກິນໄປກໍເຫື່ອໄຫຼໄຂ່ຍ້ອຍໄປນຳ ຄັກສຸດໆເລີຍແຫຼະແບບນີ້ນະ. ສຳລັບພາເຂົ້າຂອງແມ່ແກ້ວມື້ນີ້ເນາະ ກໍມີປີ້ງປາດຸກ ແລ້ວກໍປີ້ງປາຄໍ່ ເຂົ້າໜຽວຮ້ອນໆ ໜຶ້ງມາໃໝ່ໆ ແລ້ວກໍກິນກັບແຈ່ວໝາກແຂ່ນ ແຖມຍັງມີສົ້ມຜັກກຸ້ມນຳອີກໄດ໋ ພາເຂົ້າຂອງແມ່ແກ້ວມື້ນີ້ຫັ້ນນະ. ມາເດີທຸກຄົນ ມາຈົກເຂົ້າໜຽວຮ້ອນໆ ບ່າຍແຈ່ວໝາກແຂ່ນ ກິນກັບປີ້ງປາດຸກນາ ແລ້ວກໍປີ້ງປາຄໍ່ນຳອີກ. ພິເສດກ່ອນນັ້ນກໍຍັງມີສົ້ມຜັກກຸ້ມນຳອີກກໍຫັ້ນນະ. ເບິ່ງແມ ປາດຸກນາກໍໄດ້ບິຊີ້ນອອກມາກໍຊີ້ນເຫຼືອງອ້ອຍຫ້ອຍຊະ. ມາເດີທຸກຄົນ ມາປັ້ນເຂົ້າໜຽວບ່າຍແຈ່ວໝາກແຂ່ນ ກັບປີ້ງປາຄໍ່ກັບປີ້ງປາດຸກນາແຊບໆ ນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.